ສະຫວັນນະເຂດເຂັ້ມງວດນ້ຳໜັກລົດບັນທຸກສະເພາະກິດຕາມເສັ້ນທາງຫຼວງແຫ່ງຊາດ. ວິທະຍຸກະຈາຍສຽງແຂວງສະຫວັນນະເຂດລາຍງານວ່າ ວັນທີ 20 ມິຖຸນາ 2025 ນີ້, ໜ່ວຍງານຄຸ້ມຄອງນ້ຳໜັກລົດບັນທຸກປະຈຳແຂວງສະຫວັນນະເຂດ ສົມທົບກັບພະແນກໂຍທິການ ແລະ ຂົນສົ່ງແຂວງ, ຫ້ອງການແຂວງ ແລະ ຫ້ອງການ ພົດນະຄອນໄກສອນ ພົມວິຫານ ໄດ້ລົງກວດການ້ຳໜັກລົດບັນທຸກສະເພາະກິດຕາມເສັ້ນທາງຫຼວງແຫ່ງຊາດ ພາຍໃນຂອບເຂດນະຄອນໄກສອນ ພົມວິຫານ ຄືເສັ້ນທາງເລກທີ 9B, 11E, 9A ແລະ 13S. ການເຄື່ອນໄຫວວຽກງານນີ້ແມ່ນເລີ່ມຈັດຕັ້ງປະຕິບັດແຕ່ວັນທີ 3 ມິຖຸນາ 2025 ເປັນຕົ້ນໄປຕາມແຕ່ລະເສັ້ນທາງ, ໂດຍອີງຕາມແຈ້ງການຂອງກະຊວງໂຍທາທິການ ແລະ ຂົນສົ່ງເລກທີ 14861 ໃຫ້ແຈ້ງການເລື່ອງການຈັດຕັ້ງປະຕິບັດວຽກຄຸ້ມຄອງນ້ຳໜັກລົດບັນທຸກ ແລະ ມາດຕະການຕໍ່ຜູ້ລະເມີດຂໍ້ຕົກລົງວ່າດ້ວຍການອະນຸມັດນ້ຳໜັກລວມສູງສຸດຂອງລົດບັນທຸກຕາມທາງຫຼວງ. ທັງນີ້ກໍເພື່ອເປັນການຄຸ້ມຄອງນ້ຳໜັກລົດບັນທຸກໃຫ້ສອດຄ່ອງກັບລະບຽບການ ແລະ ກົດໝາຍ, ເປັນການປົກປັກຮັກສາທາງຫຼວງໃຫ້ນຳໃຊ້ໄດ້ຍາວນານ, ຫຼີກເວັ້ນການສ້າງຄວາມເສຍຫາຍ ແລະ ເປ່ເພຂອງທາງຫຼວງ, ຫຼຸດຜ່ອນການໃຊ້ງົບປະມານຂອງລັດໃນການບູລະນະຮັກສາ ແລະ ສ້ອມແປງ, ພ້ອມທັງຫຼຸດຜ່ອນການເກີດອຸບັດຕິເຫດ.